ນໂທມາແລ້ວ ເພິ່ນກໍບອກວ່າ ຂໍໂທດເດີ ຫຍັງຫັ້ນແຫຼະ. ໂດຍ ແຕ່ວ່າຄັນເຮົາຊິດຳເນີນຕໍ່ຫັ້ນ ມັນຄືຊິຍາກແລ້ວ ລະມີແຕ່ວ່າເຮົາຊິໄປເອົາອັນນັ້ນກ່ອນ ເຮົາຊິໄປເອົາຂໍ້ມູນເອງກ່ອນ ໃຫ້ເລື່ອງມັນງຽບລົງກ່ອນຫັ້ນນະ ໄປ ແລ້ວຈຶ່ງຊິໄປອີກເທື່ອໜຶ່ງ. ໂດຍ ແຕ່ວ່າຕອນນີ້ຫັ້ນ ໄປລົມນອກໄປ ຢາກລົບກວນເອື້ອຍໄປເຊັກບັນຊີໃຫ້ລາວແດ່ ເພາະວ່າມັນກະເຂົ້າຫຼາຍຢູ່ ແລ້ວກະຄືຊິພໍບັນເທົາໄປກ່ອນທີ່ວ່ານ້ອງຊິໄປຫາຫັ້ນນະ. ຕອນນີ້ແມ່ນຄົນເຈັບທຸກຍາກເນາະ ມັນໄດ້ປະມານຢູ່ ໜ້າຈະຮອດແລ້ວແຫຼະ ແຖວສະລັມທົ່ງຂັນຄຳນີ້. ໂດຍ ເພາະເຂົາເຈົ້າ ເຂົາເຈົ້າປ່ວຍບໍ່ມີເງິນຮັກສາ ແລ້ວເຮົາກໍເລີຍມາເບິ່ງ ແມ່ນລະ ຂໍຄວາມຊ່ວຍເຫຼືອຈາກເຮົາ. ຈັກຊິເຮັດອັນໃດກ່ອນ ເພິ່ນກໍເລີຍວ່າ ອະທິບາຍບໍ່ຖືກ ເພິ່ນກໍເວົ້ານຳລູກຈັ່ງຊັ້ນແຫຼະ. ອີ່ຕົນເພິ່ນຍັງວ່າ ອັນຕອນແມ່ເອົາລາວໄປໂຮງໝໍຫັ້ນ ເພິ່ນວ່າຈັ່ງໃດ? ບໍ່ ລູກກໍມີແຕ່ບອກວ່າ ພວກຄຸມຂັງເອົາມາ ຄັນ ພວກຄຸມຂັງເອົາມາ ພວກຄຸມຂັງເອົາມາ ເອົາມາແລ້ວມາໃສ່ນ້ຳໃສ່ອັນໃດ ແລ້ວແມ່ລະຖາມໝໍທີ່ວ່າເພິ່ນກວດໃສ່ນ້ຳກ່ອນ ແຕ່ວ່າຕ້ອງໄດ້ໃຫ້ເລື່ອງມັນງຽບກ່ອນ ເປັນແນວໃດ ລູກແມ່ເປັນແນວໃດ ແລ້ວວ່າລູກເຈົ້ານີ້ບໍ່ເປັນຫຍັງ ເຂົາກໍຍັງມາເມັ້ນເວົ້າໃຫ້ເຮົາຢູ່ເດ້ວ່າ ບໍ່ແມ່ນຫວັງຜົນປະໂຫຍດ ເຂົາເຈົ້າກໍເອົາເມືອອີກ ບໍ່ໄດ້ຫວັງ. ແລ້ວປັດຈຸບັນນີ້ແມ່ຢູ່ກັບລູກຊາຍສອງຄົນນີ້ບໍ່? ມີສອງຄົນນີ້ ບັດນີ້ລາວໄປຖືກຄຸມຂັງ ແລ້ວແມ່ຢູ່ຄົນດຽວ. ແລ້ວແມ່ຢູ່ຄົນດຽວ 4 ເດືອນ. ແລ້ວປັດຈຸບັນນີ້ຈະເອົາແບບວ່າເປັນເງິນບໍ່ ເປັນຫຍັງບໍ່ ແມ່ເອົາມາແຕ່ໃສ ເພາະວ່າຊື້ຢູ່ຊື້ກິນແຕ່ລະວັນ? ພີ່ໆນ້ອງໆເອົາໃຫ້ ໄດ້ບ້ານໄດ້ເມືອງນີ້ແຫຼະ ລູກຫຼານ. ແມ່ກໍເຄີຍໄປເຮັດອັນນັ້ນອັນນີ້ ນັ້ນຜູ້ນັ້ນຜູ້ນີ້ ເຮັດຫຍັງແມ່ກໍໄປຊົດໄປຊ່ວຍບັດຫັ້ນນະ. ແລ້ວເຂົາເຈົ້າກໍ ອີ່ຕົນຊາດເຂົາເຈົ້າກໍໃຫ້ກິນ. ເປັນຈັ່ງຊັ້ນ ເປັນເຂົ້າເປັນນ້ຳ ຄັນວ່າຊື້ມາ 10 ພັນ ວ່າຊັ້ນ ແມ່ກໍກຸ້ມຫຼາຍມື້. ອໍ ເພາະວ່າແມ່ມີຜູ້ດຽວເດ້. ລູກຊາຍກໍເຫຼືອລູກຊາຍດຽວເນາະ ແລ້ວກໍເຫຼືອລູກຊາຍດຽວ ເພາະວ່າລູກສາວກໍຫາຊິເສຍຊີວິດ. ເຮົາກໍ ຕອນນີ້ເນາະ ຜູ້ໃດທີ່ວ່າເບິ່ງຢູ່ນີ້ເນາະ ຄືວ່າທ້າວແກັດອາຍຸ 30 ປາຍປີເນາະ ເຄີຍຢູ່ໃນຫ້ອງຄຸມຂັງ ແລ້ວຕິດຄຸກບໍ່ຮອດເທົ່າໃດມາ ກໍເປັນສະພາບນີ້ວ່າຂາດສານອາຫານ ກໍໄດ້ອອກຄຸກມາ ເອົາມາປິ່ນປົວ ແຕ່ວ່າແມ່ນີ້ບໍ່ມີເງິນຈະປິ່ນປົວລູກຊາຍ ເຫຼືອລູກຊາຍຜູ້ດຽວ. ໂອ້ຍ ເວົ້າແລ້ວຊິໄຫ້. ແມ່ນ ເປັນຫຍັງ? ກໍຝາກທຸກຄົນເນາະ ເບິ່ງຊ່ອຍກັນວ່າ ທາງວ່າຜູ້ໃດທີ່ວ່າຊ່ອຍເຫຼືອໄດ້ ດ້ານເຂົ້າສານອາຫານແຫ້ງ ເງິນຊື້ຢູກຊື້ຢາໃຫ້ລູກຊາຍລາວຈັ່ງຊີ້ ກໍເຂົ້າມາຫາເພິ່ນໄດ້ຢູ່ທົ່ງຂັນຄຳ. ໂດຍ ບໍ່ເປັນຫຍັງ ຊ່ອຍກັນ. ເພິ່ນກໍຍັງເຫຼືອລູກຊາຍຜູ້ດຽວເນາະ. ອັນໃດ? ຕອນນີ້ທາງສະພາບຄອບຄົວເພິ່ນກະ ເຮືອນກະ ປະມານ 2 ຄູນ 4 ນີ້ແຫຼະ. ເຮືອນເພິ່ນກະ 2 ຄູນ 4 ປະມານ ໄມ້ທຳມະດາ ສັງກະສີ ແລ້ວແຕ່ຊິຕິດ. ເຮືອນເກົ່າ. ເຂົ້າມາເຖິງໄດ້ ເພາະວ່າມັນຢູ່ໃນເມືອງ ສະບາຍໃນການຊ່ວຍເຫຼືອ. ໂຕນີ້ເບິ່ງ ຂໍອະນຸຍາດໄປຖ່າຍທາງນອກ. ລູກຫຼານຜູ້ນັ້ນຜູ້ນີ້ມາເຫັນກໍເອົາໃຫ້. ສະພາບທາງເຂົ້າເຮືອນຈະເປັນແບບນີ້ເນາະ. ແລ້ວເຮືອນຂອງແມ່ຕູ້ເພິ່ນ ນ້ອຍໆ ແອບໆເນາະ ນ້ອຍໆ ຫຼັງນ້ອຍໆ. ໄກ່ກໍບໍ່ເຄີຍເຂົ້າມາໃນຊອຍແບບນີ້ເທື່ອ ກໍເປັນຄັ້ງແລກຄືກັນ. ຮູ້ສຶກເສົ້າໃຈ ທີ່ວ່າຢູ່ໃນບ້ານເຮົາ ເມືອງເຮົາ ຍັງມີຄົນທຸກຍາກແບບນີ້ຫັ້ນນະ. ເຂດນີ້ເປັນເຂດຊອຍ. ນີ້ເນາະ ແມ່ຕູ້ເພິ່ນມີລູກຊາຍດຽວ ລູກສາວກໍຫາເສຍຊີວິດ ລູກຊາຍດຽວກໍຍັງຊິມາປ່ວຍ ບໍ່ມີເງິນ ຊິວ່າ ຈະປິ່ນປົວ. ແຕ່ອີ່ຕົນຊາດພີ່ນ້ອງ. ຊິວ່າລອຍບໍ່ແມ່ນຍ່າງນະ ແລ້ວກໍຢູ່ຫັ້ນເຂົາກໍປ່ອຍແລ້ວ ແລ້ວກໍຍ່າງກອງເຄືອໄມ້ເຄືອຕອກ ກອງຫຍ້າກອງຫຍັງລົ້ມຢູ່ ຄົນໄປເຫັນນະ. ໂດຍ ໂອ້ ແບບເຂົາເຈົ້າຄ້ານລຳໄລແລ້ວວ່າຊິໄປ ປົວບໍ່ໄດ້ແລ້ວ ເຂົາເຈົ້າກໍວ່າ ພໍ່ແມ່ໄປປົວເອົາ ເຂົາກໍຢ້ານເປັນຫຍັງຫັ້ນນະ ເຂົາເຈົ້າກໍຊິຄິດຈັ່ງຊັ້ນຕິບໍ. ຄັນເອົາມາແລ້ວກໍ ຜູ້ນັ້ນກໍຖາມ ຜູ້ນີ້ກໍຖາມ ເຈົ້າບໍ່ໄປໂຮງໝໍຫວາ ຊິເອົາໄປຈັ່ງໃດ ລາວກໍບໍ່ມີເງິນ ຂ້ອຍວ່າ. ແລ້ວຄັນວ່າແມ່ຢາກໃຫ້ເຮົາຊ່ອຍນີ້ ຢາກໃຫ້ເຮົາຊ່ອຍນີ້ເລື່ອງໃດ? ຊິເອົາເພິ່ນໄປປົວບໍ ຫຼືວ່າຈັ່ງໃດ? ຫຼືວ່າຊ່ວຍເປັນຢູກເປັນຢາເປັນຂອງກິນບໍ ປະເພດນີ້? ເອີ ແລ້ວແຕ່ພວກລູກອັນນັ້ນນະ ແມ່ກໍບໍ່ວ່າ ຊິຊົດຊ່ວຍແນວໃດກໍຊ່ວຍໄດ້ ພໍຊ່ວຍກັນໄດ້ນະ. ໂດຍ ແມ່ກໍບໍ່ວ່າ ຂໍແຕ່ວ່າມີໃຈມີສັດທາມາຊ່ອຍ ມີໃຈສັດທາຊ່ອຍ. ແມ່ບໍ່ໄດ້ບົງໄດ້ບັງເອົາ. ແມ່ຢູ່ນີ້ຕັ້ງແຕ່ດຶກດຳບັນເລີຍວ່າ? ດຶກດຳບັນເລີຍ. ເຊົາເພິ່ນແຕ່ກີ້ ແຕ່ກີ້ເປັນເຊົາເນາະ ດຽວນີ້ເປັນດິນເປັນໂຕເອງຕິ? ບໍ່ ບໍ່ ນີ້ກໍເຊົາເພິ່ນນັ້ນແຫຼະນະ ຈັກຈັ່ງໃດກໍບໍ່ເຂົ້າໃຈ ບໍ່ໄດ້ຫຼາຍປີ ເພິ່ນບໍ່ມາເກັບ. ເຊົາເບິດລະແຖວນີ້ ແຖວນີ້ດິນເຊົາໝົດຫວາ? ເຊົາເບິດ ມັນເປັນສະລັມເດ້ຢູ່ນີ້. ແຕ່ກີ້ມີແຕ່ເຮືອນແມ່ນັ້ນ ຫຼັງນີ້ກັບຫຼັງນັ້ນ ມີສາມຫຼັງ. ເຮົາກໍບໍ່ເຄີຍເຫັນສະລັມຈັກເທື່ອ ເຮົາຫາຊິເຂົ້າມາເປັນຄັ້ງແລກ. ຕົວທີ່ບອກວ່າຂາດສານອາຫານນີ້ແມ່ນ ອັນ ທາງໃດແຈ້ງມາ? ທາງພຸ້ນຫວາ? ທາງນາຍໝໍ ທາງໝໍ ແມ່ນີ້ລະໄປຖາມນາຍໝໍເອງ ເພາະວ່າໃສ່ນອນໃສ່ນ້ຳຢູ່ ເຂົາຫາມລົງລົດຄຸມຂັງມາແລ້ວ ເຂົາເອົາໄປແລ້ວໃສ່ນ້ຳ ແມ່ກໍເຂົ້າໄປຄຳເບິ່ງລູກ ເທິງໄຫ້ເທິງຫຍັງ ແລ້ວບາດນີ້ເປັນຈັ່ງໃດລະ ຜົນກວດນະອອກມາເປັນຈັ່ງໃດບັກຫຼ້າ? ວ່າມີບໍ່ເປັນຫຍັງ ມີແຕ່ຂາດສານອາຫານ. ເຂົາວ່າຈັ່ງຊີ້ ພວກອັນນີ້ ເອົາຊື່ແມ່ຕູ້ແດ່ ເອົາເບີໂທແມ່ຕູ້ແດ່ ເພື່ອວ່າຊິມີອີກຫຼາຍໆຄົນເຂົ້າມາຊ່ອຍນີ້ ໃຫ້ເຂົາເຈົ້າເຂົ້າມາຊ່ອຍຫາແມ່ເລີຍເນາະ. ເອົາເບີແມ່ໄວ້ ຈົດເບີໂທໄວ້. ໂອ້ ເບີໂທນີ້ ນີ້ ມີເຮັດໃຫ້ເບິ່ງ ແລ້ວໃຫ້ແມ່ ເຮົາຢາກພົວພັນຫ້ອງການບ້ານນະ ໃຫ້ເພິ່ນວ່າ ຖ້າວ່າມີເງິນຈຳນວນໜຶ່ງມານີ້ ຊິໄດ້ຜ່ານຈັ່ງໃດອີ່ຫຍັງຫັ້ນນະ. ອາຍຸເທົ່າໃດລະ? 67 67 ປີ. ເພິ່ນຂາດສານອາຫານ. ໃຈພວກເຮົາກໍຢາກໃຫ້ລາວໄປເຊັກສຸຂະພາບອີກເທື່ອໜຶ່ງແຫຼະນະ ແຕ່ວ່າເວົ້າເລື່ອງງົບປະມານເນາະ ຍັງບໍ່ພຽງພໍ. ຄັນຖ້າຜູ້ໃດຊ່ອຍໄດ້ກໍຊ່ອຍໆກັນ. ຄືຕອນນີ້ແມ່ນເຮົາມາກະມາໃນນາມສ່ວນໂຕ ແຕ່ວ່າກະຊິບໍ່ໄດ້ມາລ້າດອກ ກະຊິມີປັດໄຈເລັກໆນ້ອຍໆຊ່ອຍເພິ່ນໄປ ຫຼືວ່າໝູ່ຄູ່ຜູ້ໃດຢາກມາຊ່ອຍນຳ ເຮັດນຳ ກະເຂົ້າມາໄດ້ເນາະ ຢູ່ບ້ານທົ່ງຄຳ ຮ່ອມ ຮ່ອມປົກຄອງເມືອງຈັນທະບູລີນະ ຮ່ອມປົກຄອງເມືອງຈັນທະບູລີ ຫຼືວ່າຮ່ອມຫ້ອງການບ້ານລະລ້ຽວ ລ້ຽວຊ້າຍ ລ້ຽວຂວາ ຫຼັງສຶກສາ ຂ້າງສຶກສາ ຂ້າງສຶກສາ. ຖ້າວ່າມີໜ່ວຍງານໃດເນາະ ສົນໃຈວ່າຢາກມາຊ່ອຍນີ້ກະເຂົ້າມາພົວພັນເພິ່ນໄດ້. ເອົາເບີແມ່ໂທແມ່ຕູ້ ຊື່ແມ່ຕູ້ສົມ 67 ປີເນາະ ຢູ່ກັບລູກຊາຍສອງຄົນ ລູກຊາຍເຊິ່ງມາປ່ວຍອີກ. ຕອນນີ້ເພິ່ນກໍບໍ່ມີເງິນເນາະ ທີ່ຈະເອົາລູກຊາຍໄປປິ່ນປົວ. ປົກກະຕິເພິ່ນກໍເຮັດອາຊີບ ອັນ ຂາຍເຄື່ອງຫຼິ້ນ ເຄື່ອງຫຼິ້ນ ເດັກນ້ອຍ ເດັກນ້ອຍ ແຕ່ວ່າລູກເພິ່ນມາປ່ວຍແລ້ວກໍໄດ້ຢຸດເຊົາ ເຊົາແລ້ວ ເຊົາໄດ້ 2-3 ປີ ເຊົາໄດ້ 2-3 ປີ. ບໍ່ມີຄົນຂາຍຊ່ອຍ ບໍ່ມີຄົນພາໄປເນາະ. ບໍ່ເຫັນຮຸ່ງ ຟາງໄປເລີຍຫວາ? ມົວຢູ່ ກໍເຫັນຢູ່ ເພາະນັ້ນຊິໄປຂາຍ ບໍ່ເອົານັບເງິນຈ່າຍເງິນໃຫ້ເຂົາເຈົ້າ ບໍ່ຮູ້ຈັກລະ. ໂອ້ ດົນປີແລ້ວ ກໍໄດ້ຫຼາຍປີແລ້ວ. ພູມແພ້ແບບ ໂອ້ຍ ຈັກບໍ່ຊ່າງຊິວ່າ ເນາະ. ແລ້ວຜົວແມ່ຕູ້ເດຊັ້ນ? ໂອ້ ຕາຍແຕ່ດົນ. ຜົວແມ່ຕູ້ກໍອາຈານ ສ.ສິນສະຫວັນ ໄດ້ແຕ່ງບົດລະຄອນລາວ ລາວຕາຍໄດ້ 10 ປາຍປີ ຊິຮອດ 20 ແລ້ວ. ພວກນີ້ຍັງນ້ອຍ ບັກນີ້ໄດ້ 13 ອີມັນຕາຍໄດ້ 6 ປີ. ໂອ້. ໄປຢູ່ເຮືອນສະຫຼັມ ລາວມາເອົາແມ່ ລາວກໍຢູ່ເຮືອນສະຫຼັມ. ເຈົ້າກໍອາພັບເນາະ ມີຜູ້ໃດກໍຕາຍປະ ອັນນີ້ອາວ່າ ຕາຍປະເບິດ ມີແຕ່ແມ່ຄົນດຽວ. ເບິ່ງເຂົາເຈົ້າຫັ້ນນະ ແມ່ເຖົ້າກໍມາຕາຍຢູ່ນີ້ ອັນ ຊໍ ສີມຸກສະຫວັນຫັ້ນຕາຍໄດ້ເດືອນກັບ 10 ປາຍມື້ ແມ່ເຖົ້າກໍມາຕາຍ. ແມ່ເຖົ້າມາຕາຍຢູ່ໄດ້ມາເທົ່າໃດ ແລ້ວກໍລູກສາວມາຕາຍ. ມີແຕ່ຄົນມາຕາຍປະນະ ມີແຕ່ຂ້ອຍເບິ່ງເຂົາເຈົ້ານະ ບັດຂ້ອຍຕາຍຈັກໄປແລ້ວຊິເບິ່ງບັດນີ້ ຂ້ອຍກໍນັ່ງຄຶດຢູ່ຜູ້ດຽວ. ຈະແມ່ນກຳອາແທ້ ເອົາວ່າ ກຳແທ້ກຳວ່າ ກຳບໍ່ວ່າງ. ຈັ່ງໃດກໍເປັນກຳລັງໃຈໃຫ້ ມີ ເພິ່ນພວກເພິ່ນຢູ່ແລ້ວເນາະ ເພິ່ນຕໍ່ ແຕ່ວ່າໄທໜ່ວຍເຮົານີ້ເຂົາເຈົ້າກໍດີ ເຮົາກະຊິພະຍາຍາມ ມີແຕ່ວ່າໃຫ້ນ້ອງເອີຍ ໃຫ້ເປັນພາລະຂອງນ້ອງຊະເນາະ. ໂດຍ ຄືວ່າໄປໜຶ່ງໃຫ້ໄປແລ່ນເລື່ອງເຮັດໃບຂໍຄວາມຊ່ວຍເຫຼືອ ເພື່ອວ່າຈະມີຄົນອື່ນຢາກເຂົ້າມາຊ່ອຍ ເຮົາຈຶ່ງຈະໄດ້ລະດົມໃຫ້ຖືກວິທີນະ. ເຮົາບໍ່ຢາກໃຫ້ຂ້າມໜ້າຂ້າມຕາທາງປົກຄອງບ້ານເພິ່ນຫັ້ນນະ. ເຮົາກໍເລີຍວ່າ ອັນນີ້ຈະໃຫ້ນ້ອງໄປລົມເພິ່ນເຮັດໃບຄ້າຍໆແບບນີ້. ໄປສົ່ງໄປຫາກໍໄດ້ນະ. ເຮົາກໍບໍ່ຄ່ອຍມີເວລາຫຼາຍເນາະ. ຖ້າວ່າອັນຜູ້ໃດກໍໄດ້ ຜູ້ໃດຂອງເປັນພີ່ນ້ອງເພິ່ນກໍໄດ້ນະ ທີ່ວ່າໄປເຮັດ. ນ້ອງເພິ່ນກໍທາງກາຍກໍ ບໍ່ມີພີ່ມີນ້ອງໄດ້ແມ່ຕູ້ນະ. ເພິ່ນບອກວ່າຄ່າສານອາຫານເນາະ ກໍຊິຈ່ອຍໆ ໂຊໆແບບນີ້. ຕອນນີ້ເລີ່ມເວົ້າບໍ່ຮູ້ເລື່ອງແລ້ວເນາະ. ບໍ່ຮູ້ເລື່ອງ ຮູ້ຄົນບໍ່ຮູ້ຄົນນັ້ນຜູ້ນີ້ລະ. ຢ່າລືມກໍແລ້ວກັນນະ ເຂົ້າມາໃຫ້ຄວາມຊ່ວຍເຫຼືອໄດ້ຢູ່ອັນທົ່ງຂັນຄຳ ໃກ້ໆໃນຕົວເມືອງ. ຍັງມີຄົນເດືອດຮ້ອນອີກຫຼາກຫຼາຍ ແຕ່ວ່າພວກເຮົາຢາກໃຫ້ຊ່ອຍເຂດນີ້ກັນກ່ອນ. ໃຫ້ເພິ່ນເຮັດໃນບ້ານ ເພິ່ນອາດຊິຮູ້ດອກ ໃບຢັ້ງຢືນທີ່ຢູ່ ໃບແຈ້ງຂໍຄວາມຊ່ວຍເຫຼືອນະ. ຢູ່ບ້ານທົ່ງຂັນຄຳ ທາງເຂົ້າອັນປົກຄອງເມືອງຈັນທະບູລີນີ້ນະ ແຖວປົກຄອງບ້ານ ເຂົາຂຽນວ່າ ຂ້າງສຶກສາເມືອງຈັນທະບູລີ. ເພາະວ່າເຮົາຍັງບໍ່ໄດ້ເອົາໄປປົວປິ່ນປົວເທື່ອ. ຂ້າງສຶກສາເມືອງຈັນທະບູລີ. ຖ້າວ່າການປິ່ນປົວນັ້ນ ເຂົ້າມາຫາເພິ່ນໄດ້ ຍາກອີ່ຫຍັງລະ ທາງໝໍເພິ່ນຫາກຊິເຮັດອັນນັ້ນເອງ. ບາງເທື່ອເວົ້າບໍ່ຊ່າງ ບາງເທື່ອເອົາປົວກິນເຂົ້າບຳລຸງດີ ອາດຈະກັບຄືນມາເປັນປົກກະຕິ. ອັນນີ້ເຮົາຈະເອົາຮູບໄປປຶກສາແພດອີກເທື່ອໜຶ່ງ ວ່າສາມາດກັບມາເປັນປົກກະຕິໄດ້ບໍ່ຫັ້ນນະ. ແຕ່ວ່າສະໝອງລາວແບບວ່າຈະເປັນແບບຂາດຫຼາຍ ກໍຂາດອາກາດໃນການ ອາກາດ ຂາດອົກຊີເຈນ ອົກຊີເຈນໃນການນະ ມັນກໍເຖິງວ່າລາວຈະບໍ່ເປັນປົກກະຕິ ກໍຢາກໃຫ້ລາວກັບຄືນມາ ເພາະວ່າໄດ້ຢູ່ກັບແມ່ຕູ້ຊີ້ຊະ ເຫຼືອລູກຊາຍດຽວກໍຊິ ເຫຼືອລູກຊາຍຜູ້ດຽວຕອນນີ້. ລູກສາວກໍຕາຍປະ ຜົວກໍຕາຍປະລະ ພີ່ນ້ອງບໍ່ມີຈັກຄົນເລີຍຫວາຕູ້? ບໍ່ມີພີ່ມີນ້ອງຫຍັງເລີຍຫວາ? ບໍ່ມີເລີຍ. ມີແຕ່ໄທບ້ານໄທເມືອງເປັນພີ່ ແຕ່ວ່າຢູ່ໜ່ວຍນີ້ເຂົາເຈົ້າດີ ຊ່ວຍເຫຼືອກັນ ໄດ້ກໍມາຕາຍ ນ້າສາວຂອງນ້ອງຂອງແມ່ກໍມາຕາຍຢູ່ນີ້ ມາແຕ່ໄທກໍມາຢູ່ນີ້ນຳ. ລາວຂາດສານອາຫານ ຫຼັງນີ້ລະ. ເບື້ອງຕົ້ນກໍຄືຂໍ້ມູນເພິ່ນບອກວ່າລາວຂາດສານອາຫານ ແຕ່ວ່າພວກເຮົາຊິເອົາລາວໄປເຊັກອີກເທື່ອໜຶ່ງຫັ້ນນະ ວ່າເປັນຫຍັງກັນແທ້. ອັນນີ້ເຮົາກໍ ເວລາຈັກເດືອນເກາະສ່ຳນີ້? ເອົາໄວ້ຊື້ຢູ່ຊື້ກິນ ນ້ຳຈົກນ້ຳໃຈເຮົາເລັກນ້ອຍ ປານນັ້ນເຮົາຈຶ່ງຊິລະດົມມາຄົນມາຫຼາຍໆ. ອັນນີ້ໄວ້ໃຫ້ເຈົ້າຊື້ກິນ. ຈະເອົາຫຍັງ? ກໍເວົ້າໄປພາຍລາວ. ໂອ້ຍ ສະໄໝແຕ່ກີ້ມີຢູ່ຄົນໜຶ່ງແບບ ລາວອັນຫຼິ້ນຢາຫຼາຍແມ່ນຫຍັງ ກໍຄືກັນແຫຼະ. ເອີ ຫຼິ້ນຢາຫຼາຍແລ້ວສະໝອງແບບວ່າອີ່ຫຍັງ ດາວຢູ່ເທິງຟ້າກໍເກັບມາໝົດ. ມື້ໜຶ່ງພວກເຮົາມານີ້ ນ້ອຍໆ ມານີ້ແມ່ນຫຍັງ ຂຶ້ນລົດ ຂຶ້ນລົດ ຫາກບໍ່ເຫັນລົດເດ້ລະ ມານີ້ ມານີ້ ຂຶ້ນລົດ ຊິພາໄປເອົາເງິນນີ້ ເງິນຢູ່ຫຼັງລົດນີ້ເຕັມ ໄປເອົາເງິນນຳກັນ. ຕາຍລະ ຄືຊິລວຍແທ້ເດ້. ຍ່ຽວໃສ່ເພື່ອ ໄປ ບໍ່ໄປບໍ່ໄດ້. ລາງເທື່ອລູກໄດ້ ມື້ມາສອງສາມມື້ ລູກໄດ້ໄປ ອອກໄປ ລູກຈັ່ງອອກໄປ. ແລ້ວເລີ່ມຊຸດໂຊມລົງນີ້ປະມານຈັກເດືອນລະ ຫຼັງນີ້? ບໍ່ເຂົ້າໃຈໄດ໋ ເພາະວ່າເຂົາເຈົ້າຄຸມຂັງຢູ່ ແມ່ກໍບໍ່ ເຂົາເຈົ້າໂທມາໃຫ້ແມ່ໄປພົບຢູ່ນີ້ນະ ວັນນັ້ນ ໂຮງໝໍ 109 ໄປມື້ນັ້ນລະຫາມລົງລົດມາ ແມ່ກໍຕົກໃຈ ຕາຍ ເປັນຫຍັງຄືເປັນຈັ່ງຊີ້ ເປັນຫຍັງຄືຈ່ອຍແບບນີ້ ເຂົາເຈົ້າວ່າມັນຖີບ. ກໍຖືກຈັບໃນຄະດີ ຖືກຈັບ ຫຼືແມ່ເອົາໄປຝາກ? ຖືກຈັບເອງ ແມ່ກໍບໍ່ຮູ້ ແມ່ໄປເຮັດເງິນດອກເງິນດີຊ່ອຍເຂົາເຈົ້າຢູ່ ແມ່ກໍ ສຸກອອກສຸກມາແລ້ວໄປ. ກໍຊິໄປວຽກເຂົາເຈົ້າຫັ້ນແຫຼະ ວຽກເພິ່ນຫັ້ນແຫຼະ. ຕິດ ຂ້ອຍກໍບໍ່ຮູ້ຈັກ ເຂົາກໍບໍ່ໃຫ້ພົບ 14 15 ມື້ ເຂົາຈັ່ງໂທໃຫ້ໄປພົບ ຕອນໄປພົບມັນກໍປົກກະຕິດີ ແຕ່ຍັງບອກອີ່ແມ່ບໍ່ຕ້ອງຄຶດຫຼາຍ ຫາກິນຕົວະ ບໍ່ຕ້ອງຄຶດຫຼາຍເດີ ໃຫ້ແມ່ຢູ່ນຳບ້ານນຳເມືອງຫັ້ນແຫຼະ ມັນກໍຍັງເວົ້າກັບຂ້ອຍຢູ່ ກໍມີໄທບ້ານເຮົານີ້ຫຼາຍຄົນໄປພົບນຳຂ້ອຍ ພາຂ້ອຍໄປ ອັນນີ້ຢູ່ມາ ຢູ່ມາກໍເປັນເດືອນເປັນຫຍັງ ຂ້ອຍກໍຈັ່ງໄປພົບອີກ ເຮົາບໍ່ມີເດ້ ລູກຫຼານໃຫ້ 10 ໃຫ້ 20 ມາ ເຮົາກໍທອດໄວ້ ເພາະວ່າພູດປາກເຮົາດຽວ ເຮົາກໍກິນໜ້ອຍຫັ້ນນະ ໄດ້ ເພາະວ່າ ໂອ້ ແສນໜຶ່ງບໍ ແສນປາຍບໍ ພໍໄດ້ໄປພົບລູກ ກໍໄປ ຄ່າພົບມັນກໍ 30 ແລ້ວກໍເອົາເງິນໃສ່ບັນຊີໄວ້ໃຫ້ລູກຈັກແສນໜຶ່ງ ແລ້ວເຫຼືອຫັ້ນກໍມາ ຊີ້ນະ ບໍ່ເຫຼືອແລ້ວກໍມາຮອດບ້ານແລ້ວ ໂອ້ ບໍ່ມີເງິນຊື້ເຂົ້າກິນເດ້ ເຂົາກໍເອົາໃຫ້ຜູ້ 10 ພັນ 20 ພັນ ແລ້ວກໍມາຊື້ເຂົ້າກິນຜູ້ດຽວ. ປົກກະຕິສາຍຕາກໍປິດເນາະ. ໂອ້ຍ ບໍ່ໄດ້ໄປຫາເງິນລະ. ມີແຕ່ຝາກນ້ອງສາວນີ້ໄປເຮັດອັນແນວເອື້ອຍບອກຫັ້ນແຫຼະ ເຮັດໃບຢັ້ງຢືນ ຂໍຄວາມຊ່ວຍເຫຼືອ ເນາະ ຂາດສານອາຫານ. ໃຫ້ເພິ່ນເຮັດໃຫ້ ບໍ່ມີເງິນ ໃຫ້ມັນຖືກຕ້ອງຕາມນັ້ນແຫຼະ ແລ້ວວ່າຖ້າວ່າມີຄົນຊ່ວຍເຫຼືອມາແລ້ວ ເຮົາຈະໃຫ້ທາງຫ້ອງການບ້ານບໍ ເພິ່ນຈະຮັບບໍ ໃຫ້ເພິ່ນຮັບ ແຕ່ວ່າແມ່ນີ້ຍັງບໍ່ທັນເຖິງຂັ້ນວ່າຍັງຮັບເງິນໄດ້ຢູ່ ໃຫ້ແມ່ ເຮົາຊິມາມອບໃຫ້ແມ່ເລີຍ. ແມ່ນລະ. ຖ້າວ່າມີຄົນຊ່ວຍເຫຼືອແມ່ມາຫັ້ນນະ ເພິ່ນກໍຈະໃຫ້ເຂົາເຈົ້າແບບເຂົ້າມາໂດຍກົງຫັ້ນນະ ຕິດຕໍ່ຫາເຈົ້າ ຕິດຕໍ່ເລີຍ. ໂດຍ. ເພາະວ່າອັນນີ້ ເລື່ອງຮັບເງິນເນາະ ບໍ່ເຂົ້າໃຜອອກໃຜ. ເຮົາເວົ້າຄວາມຊື່ບໍ່ຊະ. ແມ່ນ. ອັນ ສົມມຸດວ່າເຮົາເອົາເງິນມາໃຫ້ເຈົ້າ ບາງເທື່ອເຈົ້າກໍບໍ່ເຂົ້າໃຈວ່າເງິນຫັ້ນນະ ເຮົາຫັກແບບວ່າ ຫັກເອົາເງິນເຈົ້າບໍ ຈັ່ງຊັ້ນຈັ່ງຊີ້ ມັນຊິມີການຂັດແຍ່ງກັນໂຕນີ້ ທັງທີ່ຈິງ ຢ້ານມີຄວາມຄິດໜ້ອຍໜຶ່ງ. ຢ້ານມີຄວາມຄິດ ເຮົາລະບໍ່ມັກຫັ້ນນະ ເຮົາກໍເລີຍວ່າ ຄັນຜູ້ໃດຊິມາຊ່ອຍເຈົ້າ ລະເຮົາຊິບໍ່ຢາກຮັບປານໃດ ໃຫ້ມາຫາເຈົ້າໂດຍກົງເລີຍຫັ້ນນະ. ເພາະວ່າຜ່ານມານີ້ເຮົາໄປຮັບເງິນໃຫ້ຄົນເຈັບບໍ ອີ່ຫຍັງບໍ ແລ້ວມັນມີການເວົ້າກັນວ່າກັນ ເຮົາບໍ່ມັກ. ອີ່ຫຍັງ ແຕ່ຊິໃຫ້ເຂົາເຈົ້າຕິດຕໍ່ແລ້ວກໍເຂົ້າມາໂດຍກົງເນາະ. ເຂົ້າມາໂດຍກົງເລີຍ. ມັນຊິສະອາດກວ່າ. ແມ່ນ ເອົາເບີແມ່ຕູ້ໃສ່ໄວ້ ໃຫ້ຜູ້ໃດເຂົ້າມາກະກັບເບີອັນນີ້ ຊື່ຫຍັງກໍລະລືມ. ເມ. ເບີລາວຫັ້ນກະສະບາຍ ກະສາວເມ. ເອົາເບີສາວເມ ໃຫ້ລາວລະພາມານະ ຜູ້ທີ່ເພິ່ນບອກ ເປັນຫຍັງໄກ ເຂົາມາເຫັນນະ ອັນນີ້ກໍພໍປານຫຼານ. ດີແລ້ວ ເຮັດອັນຄົນນະ ມັນໄດ້ດີແລ້ວ. ແມ່ລາວຄືກັນ ເຂົາເຈົ້າທຸກ ແຕ່ວ່າມີນ້ຳໃຈ. ລູກສາວຂ້ອຍນອນໂຮງໝໍ ແມ່ລາວນີ້ ລູກພວກນີ້ຍັງຮຽນຍັງນ້ອຍ ແມ່ລາວຍັງມີເງິນນັ້ນເອົາໄປໃຫ້ແມ່ ເອົາເງິນໄປຊື້ກິນເດີ ໄປຊື້ຢາ ຊື້ຢາໃຫ້ມັນເດີ ແລ້ວຢູ່ແນວກິນເອົາໄປສົ່ງຄູ່ມື້ ນອນໂຮງໝໍມາຫົວຢູ່. ກໍດີແລ້ວເດ້ ເຮັດນຳຄົນມັນຊິ ສ່ວນນ້ອງເຮົາກໍໄປຢູ່ຂ້າງ ດີ ພວກນີ້ນະ. ມີແຕ່ເຮົາຊິລາຄວາມລົມກ່ອນ ແລ້ວເປັນຈັ່ງໃດລະ ເຮົາຊິຕິດຕໍ່ເຈົ້າອີກເທື່ອໜຶ່ງເດີຕູ້ເດີ. ຈັ່ງໃດກະນັ້ນແຫຼະ. ຜ້າທອງ ຜ້າຢູ່ໃສ? ຢູ່ທົ່ງຂັນຄຳຂະນ້ອຍ ຢູ່ບ້ານທົ່ງຂັນຄຳ. ມີແຕ່ຂະນ້ອຍຊິປິດໄລກ່ອນ ດຽວນີ້ຊິໄດ້ອອກເມືອລະ. ຄັນຊິປິດແລ້ວກໍຄົນເຂົ້າມາເບິ່ງເບິ່ງວ່າ ອ່ະ ເອົາໄວ້ ຂອບໃຈ. ຊື້ຢາ ອັນຊື່ເຮົານີ້ຊື່ໄກ່. ນາງໄກ່ ອັນນີ້ນາງບອບປີ້ ກະບໍ່ແມ່ນວ່າບໍ່ແມ່ນໜ່ວຍງານໃດດອກ ແຕ່ວ່າເຮັດໃຈອາສາ ເປັນອາສາສະໝັກຊ່ອຍເຫຼືອຄົນທຸກຍາກ. ໂອ້ຍ ໃຫ້ໝານເດີ. ສາທຸ. ສາທຸ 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 ເຈົ້າຮັ່ງເຈົ້າມີຂອງກິນຂອງຕາຍ. ໂດຍ ເຮົາກໍຈະຊ່ອຍເຕັມທີ່ ຄັນວ່າຊ່ອຍໄດ້ສ່ຳທີ່ວ່າແຮງເຮົາຊ່ອຍໄດ້ແຫຼະໄປ. ໂດຍ ເຮົາກໍບໍ່ແມ່ນຄົນຮັ່ງຄົນມີກະດໍ ແຕ່ເຮົາກໍມີຈິດໃຈອາສາ ຈິດໃຈເບິ່ງແຍງກັນ. ແລ້ວເລື່ອງບັນຊີ ເລື່ອງບັນຊີ ຕ້ອງໄດ້ເປີດອີກເດນີ້. ອັນນີ້ໃຫ້ມັນ ໃຫ້ເຮັດຕາມຖືກຕາມລະບຽບກ່ອນຊະ ການຈັດຕັ້ງກ່ອນເນາະ. ແລ້ວຈຶ່ງເອົາໃຫ້ມາລົມກັບການຈັດຕັ້ງວ່າຈະເປີດບັນຊີ ແລ້ວຈະໃນຊື່ບັນຊີຫັ້ນມີຊື່ແມ່ຕູ້ບໍ່ ຫຼືວ່າມີຊື່ໃຜທີ່ວ່າສາມາດໄປຖອນໃຫ້ແມ່ຕູ້ໄດ້. ແຕ່ໃນການບັນຊີຂອງເຈົ້າ ໄກ່ກັບບອບປີ້ຈະບໍ່ມີສ່ວນກ່ຽວ ຈະບໍ່ໄດ້ໃສ່ຊື່ພວກເຮົາ. ເຈົ້າໄວ້ໃຈຜູ້ໃດ ເຈົ້າກໍ ເຈົ້າໄວ້ໃຈຜູ້ໃດ ເຈົ້າບອກວ່າໃສ່ຊື່ ຜູ້ໃດແລ້ວ ມີແຕ່ຜູ້ດຽວນີ້ແຫຼະ. ຄັນຜູ້ດຽວນີ້ກໍເອົາໃຫ້ໃສ່ຊື່ນ້ອງເມ ແຕ່ວ່າຖ້າວ່າໃສ່ຊື່ນ້ອງເມນີ້ ມັນຈະເປັນຄົນນອກເນາະ ບໍ່ແມ່ນແມ່ຕູ້ນະ. ບໍ່ ກະເຮົາກະເຮັດບັດອັນນັ້ນ ເຮັດບັດ ATM ແລ້ວກະເຮັດບັດ ATM. ມີແຕ່ວ່າຊິເຮັດບັນຊີຫັ້ນໃຫ້ເຈົ້າ ແລ້ວເຮັດບັດ ATM ກະຊິຮູ້ກົດບໍ່ລະ? ບໍ່ແລ້ວ ນີ້ ແລ້ວກໍໃຫ້ແມ່ໄປກົດເອົາ. ແມ່ ໃຫ້ແມ່ໄປກົດເອົາ ໃຫ້ແມ່ໄປກົດ ແມ່ບໍ່ຮູ້ຫຍັງແລ້ວ. ແຕ່ ເຮົານີ້ຈະບໍ່ກ່ຽວຫຍັງເລີຍ ຈະບໍ່ກ່ຽວ ຈະບໍ່ຫຍຸ້ງເລື່ອງເງິນ. ເຂດພວກເຮົາສອງຄົນຈະບໍ່ຫຍຸ້ງເລື່ອງເງິນ ບໍ່ຈັບ ບໍ່ຈັບເລື່ອງເງິນຂອງພວກເຈົ້າຫັ້ນນະ. ເຮົາມີແຕ່ເປັນຄົນທີ່ວ່າລະດົມໃຫ້ວ່າຊີ້ຊະ ບໍ່ມີຫຍັງເລີຍ. ຖ້າບໍ່ຈຳເປັນອີ່ຫຼີ ສົມມຸດວ່າ ຄືເຂົາຈະຝາກມາແຕ່ທາງຕ່າງປະເທດເນາະ ເຮົາກໍຈຳເປັນຕ້ອງໄດ້ໄປເອົາໃຫ້. ແລ້ວກໍເອົາມາໃຫ້ເຈົ້າຊີ້ນະ ເຮົາກໍຊິແຈ້ງວ່າມີມູນຄ່າເທົ່າໃດຊີ້ນະ. ເຮົາກໍຊິເບິ່ງຕາມສະພາບໄປເນາະ ວ່າແບບເຮົາຊິຊ່ອຍໄດ້ແບບໃດ. ບາງເທື່ອບາງຄອບຄົວທີ່ເຮົາຊ່ອຍກໍບໍ່ສາມາດເອົາເງິນສົດໃຫ້ໄດ້ ເຮົາກໍຊື້ເປັນເຄື່ອງເປັນຫຍັງຊີ້ນະ. ບາງເທື່ອແມ່ຕູ້ວ່າ ມີເງິນມາຝາກມາ ແມ່ຕູ້ເອີຍ ເຮົາໂທມາ ແມ່ຕູ້ຢາກໄດ້ຫຍັງ ມີຄົນຝາກເຈົ້າເທົ່ານັ້ນເທົ່ານີ້ ແມ່ຕູ້ກໍບອກເຮົາວ່າ ແມ່ຕູ້ຢາກໄດ້ນັ້ນເດີລູກເດີ ອີ່ຫຍັງເດີ. ເຮົາກໍມາໃນນາມໜຶ່ງຢາກເປັນຮັກເປັນແພງ ເຮົາບໍ່ໄດ້ຄິດວ່າອັນນີ້ແມ່ນທຸລະກິດ ບໍ່ໄດ້ແມ່ນຫຍັງ ໂຕນີ້ນະ ເປັນຄືຊ່ອຍເຫຼືອ ຄືເມນີ້ໂທຫາເຮົາ ເພາະວ່າຢາກໃຫ້ມາຊ່ອຍແມ່ຕູ້ ກໍຄ້າຍໆກັບເຮົາໄປຊ່ອຍຄົນອື່ນທົ່ວໄປຫັ້ນນະ ບໍ່ຢາກໃຫ້ມີຄິດນ້ອຍຄິດໃຫຍ່ ວ່າຊັ້ນຊະ. ແຕ່ວ່າທີ່ເຮົາໄປເຮັດໃບຂໍຄວາມຊ່ວຍເຫຼືອທຸກຢ່າງນະ ກໍເພື່ອຢາກໃຫ້ມັນຖືກຕ້ອງຕາມກົດໝາຍມັນ. ຖ້າວ່າເຈົ້າທຸກແທ້ ເຈົ້າກໍຕ້ອງມີໃບຢັ້ງຢືນ ເພື່ອວ່າຄົນອື່ນຈະໄດ້ເຂົ້າມາຊ່ອຍເຈົ້າຫັ້ນນະ. ເຮົານີ້ກໍເປັນໄດ້ແຄ່ຄົນໂພສ ປາບໍ່ໄດ້ ຊິບໍ່ມີຜູ້ເບິ່ງ ຄັນແມ່ໄປນະ. ຖ້າວ່າແມ່ເຊື່ອໃຈເມ ເຮົາກໍຊິໃສ່ຊື່ເມໄປເປີດບັນຊີເບິ່ງ ໄປຊື້ ເຮົາຊິໄປນຳມື້ນັ້ນນະ ມື້ເປີດບັນຊີນະ. ແຕ່ນ້ອຍເທົ່າໃຫຍ່ມາເທື່ອຜູ້ດຽວ ມັນຂຶ້ນມາເຫັນມັນກໍນ້ຳຕາປາງ ແລ້ວມັນກໍເຮັດໄປ. ແລ້ວເວລາທີ່ວ່າຈະໄປອີ່ຫຍັງ ເງິນບໍ່ອີ່ຫຍັງ ເຮົາກໍຕ້ອງໄດ້ເບິ່ງນຳວ່າ ເງິນເຂົ້າເງິນອອກເທົ່າໃດ ຈະໄດ້ຕິດຕາມຕະຫຼອດ. ເພາະວ່າຫຍັງ ເຮົາກໍບໍ່ໄດ້ໄວ້ໃຈເມຫັ້ນນະ ເພາະວ່າແມ່ໄວ້ໃຈແຕ່ ຕ່າງຫາກໄວ້ກໍໄດ້ ເພາະວ່າຂອງເຮົາກໍມີໄວ້ແລ້ວ. ກໍຊິເຮັດຕ່າງຫາກອີກອັນໜຶ່ງຫັ້ນນະ. ຖ້າວ່າມື້ໃດທີ່ວ່າໝົດການຊ່ອຍເຫຼືອ ເຮົາກໍຊິໄດ້ລະງັບໂຕນັ້ນ ບັນຊີໂຕນັ້ນຫັ້ນນະ. ແຕ່ວ່າຕອນນີ້ແມ່ນເບື້ອງຕົ້ນເຂົາຄືແບບວ່າ ຄັນຜູ້ໃດຢາກມາຊ່ອຍກໍມາຊ່ອຍໄດ້ ທີ່ວ່ານ້ຳໃຈເຂົາເຈົ້າມາຊ່ອຍເນາະ. ເອົ້າ ບອບບີ້ ຢາກຈັບມື ຈັບມືແດ່ ເອົາເດີ. ໄດ້ແຟນໃໝ່ ໄດ້ແຟນໃໝ່ ທີ່ວ່າເພິ່ນມາຊ່ອຍກໍ ເພິ່ນມາຊ່ອຍ ຂອບໃຈ ເພິ່ນກໍວ່າຊີ້. ຈັບແໜ້ນອີກໄດ໋ນີ້. ໂອ້ຍ ສະບາຍດີ ຊ່ອຍດີໃຈກໍຊິວ່າລະ. ອັນໃດ ອີ່ຫຍັງທີ່ຮັກ ເດ້ ເດ້ ເດ້. ແຕ່ເພິ່ນຊ່ອຍ ຮູ້ຈັກເພິ່ນບໍ່ນະ? ເພິ່ນມາຊ່ອຍໄດ້ຫັ້ນ. ເອົາໄວ ໆ ເອົາກ້ອງໃສ່ເລີຍ ກ້ອງໃສ່ເລີຍ. ຮູ້ຢູ່ ກໍຊິວ່າເພິ່ນມາຊ່ອຍ ໄດ້ແຟນໃໝ່ແລ້ວ. ຫ້າມລົມເດີ ດຽວແຟນເຂົາຮ້າຍ. ກໍຊິວ່າຂອບໃຈຫຼາຍໆເດີ ກໍຊິວ່າ. ລາວນີ້ຊິຄົນເວົ້າເກັ່ງ ເວົ້າປິ່ນກອກປິ່ນໂກ້ ແຕ່ກີ້ແຕ່ລະຜູ້ ອໍ ເພື່ອນປິ່ນໂກ້ໄດ້ເປັນໂຄສົກ ກໍຂາຍເນາະແຫຼະ. ປິ່ນໂກ້ ອໍ ໃຈເດີ ຊິວ່າຫັ້ນລະ ຄວາມໝາຍຢາກມີນະ. ເຮັດວຽກນຳກັນຈົນຮອດ 20 ປາຍປີແລ້ວ ເຮົາກໍໄດ້. ປ້າ ຄິງຮ້ອນແທ້. ໄຂ່ນຳ. ກໍເອົາແຕ່ຢາປາລາກິນເດ້ ເຫື່ອອອກ. ເອົາອັນນັ້ນປົກ. ເປັນໄຂ້ ດຽວຖ້າວ່າເປັນຈັ່ງໃດກໍຊິລະດົມເງິນໃຫ້ໄດ້ ໃຫ້ລາວໄດ້ໄປໂຮງໝໍກ່ອນນະ. ລູບຂຶ້ນໂດຍ ໃຫ້ຮູຂຸມຂົນມັນເປີດ ລູບຂຶ້ນ. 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 ເຈົ້າມັກຂ້ອຍຫວາ? ມັກຂ້ອຍຫວາ? ຂ້ອຍງາມບໍ່? ເອີ. ເອີ. ລືມ ແລ້ວຂ້ອຍຊິວ່າຂອບໃຈເດີ ຖ້າມາຊ່ວຍກໍຊິວ່າ ຊິຂອບໃຈຊິຫວາ? ຊິຂອບໃຈຂ້ອຍຫວາ? ຊິຂອບໃຈພວກຂ້ອຍຫວາ? ເອີ ຈັບມືສາວໄກ່ພ້ອມ ຈັບມືສາວໄກ່ພ້ອມ. ເຊັກແຮນ. ໂອ້ ມືຮ້ອນແທ້. ຮ້ອນຢູ່ຫວາ? ໂອ້ ແຟນຂ້ອຍຊິບໍ່ຫຶງບໍ່ບາດນີ້? ໃຄແຕ່ແຟນບໍ່ມາເບິ່ງເນາະ. ເປັນຫຍັງມືຮ້ອນ? ຮ້ອນຈັ່ງຊີ້ຕະຫຼອດຫວາ? ເອີ. ເອົາອັນເຊັດຂຶ້ນ ເອົາມາເຊັດເລີຍກໍໄດ້ແມ່ ຮ້ອນແຮງເດນີ້ນະ. ເອີ ເຊັດໂຕໃຫ້ລາວ ເອົານ້ຳເຢັນຈຸບໆ. ຄັນວ່າເປັນຈັ່ງໃດກໍ ຄັນວ່າລາວເປັນແຮງກໍໂທຫາເຮົາໄດ້ ເຮົາຊິເອົາໜ່ວຍກູ້ໄພມາຮັບ ເອົາໂຮງໝໍເບື້ອງຕົ້ນກ່ອນນະ. ອັນໃດ? ໃສ? ມີຫຍັງ? ຢູ່ໃສ? ອັນໃດ? ໄປເຮົາ ຊິເມືອກ່ອນເດີ ອ້າຍເດີ. ຊິເມືອກ່ອນ ພະຍາຍາມ ປັ້ນນອນ. ອັນນັ້ນ ຊິໄດ້ໄປວຽກບໍ່? ເອີ ອັນນັ້ນກໍໄປວຽກ ນ້ອງກໍຊິໄປວຽກ ເຮົາກໍຊິໄດ້ໄປວຽກຕໍ່ ເຂົ້າຍັງບໍ່ໄດ້ກິນແຕ່ເຊົ້າ. ໂອ້ຍ ແມ່ກໍບໍ່ໄດ້ກິນແຕ່ເຊົ້າ. ລາວຂາດສານອາຫານ. ເຮົາກໍຊິເຂົ້າມາຈອບດອກ. ເອີ ເພາະວ່າອີກທິດໜ້ານີ້ເຮົາກໍຊິໄດ້ໄປຕ່າງແຂວງ ກໍຊິໄດ້ມອບໃຫ້ບອບບີ້ເບິ່ງດູແລຊິ ໃຫ້ເຂົາເອົາອາສາມາເບິ່ງວ່າເຈົ້າຂາດເຫຼືອຫຍັງ ຢາກໄດ້ຫຍັງ ເພື່ອວ່າລູກເຈົ້າໄປໂຮງໝໍບໍ່ມີຄົນເບິ່ງຊິ. ອັນໃດໜຶ່ງກໍວ່າຄຶດຍາກຫັ້ນລະ ຄັນໄປໂຮງໝໍກໍຈັກໄປ ຊິໄປເຝົ້າໄປເບິ່ງຫັ້ນນະ ເຮັດບໍ່ທ້ອງວ່າຊິໄປ. ແມ່ນລະ ໂຈມຂີ້ໂຈມ ຍ່ຽວ ຄັນວ່າວັນທິດມາກໍໃຫ້ໝໍເຂົ້າມາເບິ່ງນີ້ກ່ອນ ວ່າລາວສາມາດປິ່ນປົວໄດ້ບໍ່. ໃບອັນນັ້ນກໍບໍ່ມີ ໃບອັນຢູ່ຜ່ານຕົວໂຮງໝໍທີ່ລາວເຄີຍໄປກວດນີ້ ຈະເອົາໄວ້. ເອີ ແມ່ຊິໄປໃຫ້ເຂົາເອົາມາໃຫ້ກໍໄດ້. ບໍ່ເປັນຫຍັງ. ບໍ່ເປັນຫຍັງ ເອົາໄປກວດໃໝ່ ເຊັກໃໝ່ກໍໄດ້. ເພາະວ່າມັນຢູ່ໃນອັນນັ້ນເຂົາເຈົ້າ ແລ້ວເຮົາກໍບໍ່ຢາກແຕະຕ້ອງ. ເຮົາກໍຊິໄປວຽກກ່ອນເດີ. ມື້ອື່ນເທົ່າໃດເຮົາຊິໄປເຮັດໃຫ້ໃໝ່ນະ. ຄັນ ອື່ນແລ້ວຄັນລູກ ລູກມາ ໂອເຄ ຕອນສວຍນະ. 1983 ໂດຍ ເອີ ເພິ່ນໂທມາແລ້ວ ເພິ່ນກໍບອກວ່າ ອັນ ຂໍໂທດເດີ ຫຍັງຫັ້ນແຫຼະ. ໂດຍ ແຕ່ວ່າ ອັນ ຄັນເຮົາຊິດຳເນີນຕໍ່ຫັ້ນ ມັນຄືຊິຍາກແລ້ວ ລະມີແຕ່ວ່າ ເຮົາຊິໄປເອົາອັນນັ້ນກ່ອນ ເຮົາຊິໄປເອົາອັນຂໍ້ມູນເອງກ່ອນ ໃຫ້ເລື່ອງມັນຮຽບໆລົງກ່ອນຫັ້ນນະ. ໄປ ແລ້ວຈຶ່ງຊິໄປອີກເທື່ອໜຶ່ງ. ໂດຍ ແຕ່ວ່າຕອນນີ້ຫັ້ນ ໄປລູກນອກໄປ. ຢາກລົບກວນເອື້ອຍໄປເຊັກບັນຊີໃຫ້ລາວແດ່ ເພາະວ່າມັນກະເຂົ້າຫຼາຍຢູ່ຫັ້ນນະ ຄືຊິພໍອັນບັນເທົາໄປກ່ອນທີ່ວ່ານ້ອງຊິໄປຫາຫັ້ນນະ. ຕອນນີ້ແມ່ນຄົນເຈັບທຸກຍາກເນາະ. ມັນໄດ້ປະມານຢູ່ ໜ້າຈະຮອດແລ້ວ. ແຖວສະລັມທົ່ງຂັນຄຳນີ້. ໂດຍ ເພາະເຂົາເຈົ້າ ເຂົາເຈົ້າປ່ວຍບໍ່ມີເງິນຮັກສາ ແລ້ວເຮົາກໍເລີຍມາເບິ່ງ ແມ່ນລະ ຂໍຄວາມຊ່ວຍເຫຼືອຈາກເຮົາ. ຈັກຊິເຮັດອັນໃດກ່ອນ. ແມ່ນແລ້ວ ເພິ່ນກໍເລີຍວ່າ ອະທິບາຍບໍ່ຖືກ ເພິ່ນກໍເວົ້ານຳລູກຈັ່ງຊັ້ນແຫຼະ. ອີ່ຕົນເພິ່ນວ່າ ອັນຕອນແມ່ເອົາລາວໄປໂຮງໝໍຫັ້ນ ເພິ່ນວ່າຈັ່ງໃດ? ບໍ່ ອັນ ລູກກໍມີແຕ່ບອກວ່າ ພວກຄຸມຂັງເອົາມາ. ຄັນ ພວກຄຸມຂັງເອົາມາ ພວກຄຸມຂັງເອົາມາ ເອົາມາແລ້ວມາໃສ່ນ້ຳໃສ່ໃນ ແລ້ວແມ່ລະຖາມໝໍທີ່ວ່າເພິ່ນກວດໃສ່ນ້ຳ ເປັນແນວໃດ ລູກແມ່ເປັນແນວໃດ ລາວວ່າລູກເຈົ້ານີ້ບໍ່ເປັນຫຍັງ ຂາດສານອາຫານ. ເວົ້າໃຫ້ເຮົາຢູ່ເດ້ວ່າ ບໍ່ແມ່ນຫວັງຜົນປະໂຫຍດ ເຂົາເຈົ້າກໍເອົາເມືອອີກ. ບໍ່ໄດ້ຫວັງ. ແລ້ວປັດຈຸບັນນີ້ແມ່ຢູ່ກັບລູກຊາຍສອງຄົນນີ້ບໍ່? ຢູ່ສອງຄົນນີ້ ບັດນີ້ລາວໄປຖືກຄຸມຂັງ ແລ້ວແມ່ຢູ່ຄົນດຽວ. ເອີ ແລ້ວແມ່ຢູ່ຄົນດຽວ 4 ເດືອນ. ແລ້ວປັດຈຸບັນນີ້ຈະເອົາ ແບບວ່າເປັນເງິນບໍ່ ເປັນຫຍັງບໍ່ ແມ່ເອົາມາແຕ່ໃສ ເພາະວ່າຊື້ຢູ່ຊື້ກິນແຕ່ລະວັນ? ພີ່ໆນ້ອງໆເອົາໃຫ້ໄດ້ບ້ານໄທເມືອງນີ້ແຫຼະ ລູກຫຼານ ແມ່ກໍເຄີຍໄປເຮັດອັນນັ້ນອັນນີ້ ນັ້ນຜູ້ນັ້ນຜູ້ນີ້ ເຮັດຫຍັງແມ່ກໍໄປຊົດໄປຊ່ວຍບັດຫັ້ນນະ ແລ້ວເຂົາເຈົ້າກໍອີ່ຕົນຊາດ ເຂົາເຈົ້າກໍໃຫ້ກິນ ເປັນຈັ່ງຊັ້ນ ເປັນເຂົ້າເປັນນ້ຳ ຄັນວ່າຊື້ວ່າ 10 ພັນວ່າຊັ້ນ ແມ່ກໍກຸ້ມຫຼາຍມື້ ອໍ ເພາະວ່າແມ່ມີຜູ້ດຽວເດ້ ລູກຊາຍກໍເຫຼືອລູກຊາຍດຽວເນາະ ກໍເຫຼືອລູກຊາຍດຽວ ເພາະວ່າລູກສາວກໍຫາຊິເສຍຊີວິດ ເຮົາກໍ ຕອນນີ້ເນາະ ຜູ້ໃດທີ່ວ່າເບິ່ງຢູ່ນີ້ເນາະ ຄືວ່າທ້າວແກັດອາຍຸ 30 ປາຍປີເນາະ ເຄີຍຢູ່ໃນຫ້ອງຄຸມຂັງ ແລ້ວຕິດຄຸກບໍ່ຮອດເທົ່າໃດມາ ກໍເປັນສະພາບນີ້ວ່າຂາດສານອາຫານ ກໍໄດ້ອອກຄຸກມາ ເອົາມາປິ່ນປົວ ແຕ່ວ່າແມ່ນີ້ບໍ່ມີເງິນຈະປິ່ນປົວລູກຊາຍ ເຫຼືອລູກຊາຍຜູ້ດຽວ ໂອ້ຍ ເວົ້າແລ້ວຊິໄຫ້. ຫຍັງນີ້ ເປັນຫຍັງ? ກໍຝາກທຸກຄົນເນາະ ເບິ່ງຊ່ອຍກັນວ່າ ທາງວ່າຜູ້ໃດຊິວ່າຊ່ອຍເຫຼືອໄດ້ ດ້ານເຂົ້າສານອາຫານແຫ້ງ ເງິນຊື້ຢູກຊື້ຢາໃຫ້ລູກຊາຍລາວຊີ້ ກໍເຂົ້າມາຫາເພິ່ນໄດ້ຢູ່ທົ່ງຂັນຄຳ. ໄດ້ເລີຍ ໂດຍ ບໍ່ເປັນຫຍັງ ຊ່ອຍກັນ. ເພິ່ນກໍຍັງເຫຼືອລູກຊາຍຜູ້ດຽວເນາະ. ອັນໃດ? ຕອນນີ້ທາງສະພາບຄອບຄົວເພິ່ນກະ ເຮືອນກະ ປະມານ 2 ຄູນ 4 ນີ້ແຫຼະ. ເຮືອນເພິ່ນກະ 2 ຄູນ 4 ປະມານ ໄມ້ທຳມະດາ ເຮືອນໄມ້ ສັງກະສີ ແລ້ວແຕ່ຊິຕິດ. ເຮືອນເກົ່າ. ເຂົ້າມາເຖິງໄດ້ ເພາະວ່າມັນຢູ່ໃນເມືອງ ສະບາຍໃນການຊ່ວຍເຫຼືອ. ຕອນນີ້ເບິ່ງ ຂໍອະນຸຍາດໄປຖ່າຍທາງນອກ. ລູກຫຼານຜູ້ນັ້ນຜູ້ນີ້ມາເຫັນກໍເອົາໃຫ້. ສະພາບທາງເຂົ້າເຮືອນຈະເປັນແບບນີ້ເນາະ. ແລະເຮືອນຂອງແມ່ຕູ້ເພິ່ນ ນ້ອຍໆ ແອບໆເນາະ ນ້ອຍໆ ຫຼັງນ້ອຍໆ. ໄກ່ກໍບໍ່ເຄີຍເຂົ້າມາໃນຊອຍແບບນີ້ເທື່ອ ກໍເປັນຄັ້ງແລກຄືກັນ. ຮູ້ສຶກເສົ້າໃຈ ທີ່ວ່າຢູ່ໃນບ້ານເຮົາເມືອງເຮົາຍັງມີຄົນທຸກຍາກແບບນີ້ຫັ້ນນະ. ເຂດນີ້ເປັນເຂດຊອຍ. ນີ້ເນາະ ແມ່ຕູ້ເພິ່ນມີລູກຊາຍດຽວ ລູກສາວກໍຫາເສຍຊີວິດ ລູກຊາຍດຽວກໍຍັງຊິມາປ່ວຍ ບໍ່ມີເງິນທີ່ວ່າຈະປິ່ນປົວ. ແຕ່ອີ່ຕົນຊາດນີ້ເນາະ. ຊິວ່າລອຍບໍ່ແມ່ນຫຍັງນະ ແລ້ວກໍຍ້ອນເຂົາກໍປ່ອຍແລ້ວ ແລ້ວກໍຍ່າງກອງເຄືອໄມ້ເຄືອຕອກ ກອງຫຍ້າກອງຫຍັງລົ້ມຢູ່ ຄົນໄປເຫັນນະ. ໂດຍ. ວ່າ ໂອ້ ແບບເຂົາເຈົ້າຂີ້ຄ້ານລຳໄລແລ້ວວ່າຊິໄປປົວບໍ່ໄດ້ ແລ້ວເຂົາເຈົ້າກໍວ່າ ພໍ່ແມ່ໄປປົວເອົາ ເຂົາກໍຢ້ານເປັນຫຍັງຫັ້ນນະ. ເຂົາເຈົ້າກໍຊິເຮັດຈັ່ງຊັ້ນຕິບໍ ເພິ່ນເອົາມາແລ້ວກໍ ຜູ້ນັ້ນກໍຖາມ ຜູ້ນີ້ກໍຖາມ ເຈົ້າບໍ່ໄປໂຮງໝໍຫວາ ຊິເອົາໄປຈັ່ງໃດ ລາວກໍບໍ່ມີເງິນ ຂ້ອຍວ່າ. ແລ້ວຄັນວ່າແມ່ຢາກໃຫ້ເຮົາຊ່ອຍນີ້ ຢາກໃຫ້ເຮົາຊ່ອຍນີ້ເລື່ອງໃດ? ຊິເອົາເພິ່ນໄປປົວບໍ ຫຼືວ່າຈັ່ງໃດ? ຫຼືວ່າຊ່ວຍເປັນຢູກເປັນຢາ ເປັນຂອງກິນບໍ ປະເພດນີ້? ເອີ ແລ້ວແຕ່ພວກລູກ ອັນນັ້ນນະ ແມ່